ສຳລັບຄລິບນີ້ ແອນນາຈະມາສອນວິທີການດາວໂຫຼດແອັບ Google Meet ຫຼື ແອັບທີ່ໃຊ້ໄວ້ເພື່ອການປະຊຸມ. ບາງຄົນທີ່ເຂົ້າມາໃນວົງການເທຣດກະຢາກຈະເຂົ້າມາສຶກສາ, ແຕ່ວ່າຕ້ອງໄດ້ເຂົ້າຜ່ານຊ່ອງທາງໃດ? ໃຫ້ທຸກຄົນເບິ່ງໃນຄລິບນີ້ໄດ້ເລີຍເນາະ. ແລກໆເລີຍ ແມ່ນໃຜທີ່ຕ້ອງການດາວໂຫຼດເນາະ, ໃຫ້ເຂົ້າໄປໃນ App Store ຫຼືວ່າ Play Store ເນາະ. ເຂົ້າໄປແລ້ວພິມຄຳວ່າ Google Meet ຫຼືພິມຄຳວ່າ Meet ກໍໄດ້ເນາະ. ພິມເຂົ້າໄປເລີຍເດີ້ ແລ້ວມັນຈະເດ້ງຂຶ້ນມາ. ດຽວແອນນາຈະພິມໃຫ້ເບິ່ງເນາະ. ປະມານນີ້ເລີຍ, ໃຫ້ເລືອກເອົາຕົວ Google Meet ນີ້ເນາະ, ເລືອກເອົາເລີຍເດີ້. ໂອເຄ ກົດເຂົ້າໄປປຸບເນາະ, ສຳລັບແມ່ນໃຜທີ່ຍັງບໍ່ໄດ້ດາວໂຫຼດເທື່ອ ກໍດາວໂຫຼດມາໄດ້ເລີຍ. ສ່ວນແມ່ນໃຜທີ່ດາວໂຫຼດມາແລ້ວເນາະ ກໍສາມາດກົດ Open ໄດ້ເລີຍເດີ້. ພໍເຮົາກົດ Open ເຂົ້າໄປແລ້ວເນາະ ກໍຈະມີໜ້າຕາແບບນີ້ອອກມາໃຫ້ເຮົາ. ສຳລັບມືໃໝ່ເນາະ ກໍອາດຈະເປັນໃນພາກສ່ວນຂອງເລີ່ມຕົ້ນໃຊ້ງານ, ກໍໃຫ້ເຮົາຜູກເມວໃສ່ໄດ້ເລີຍ ຫຼືວ່າບໍ່ໃສ່ເມວກໍໄດ້ເນາະ. ໂອເຄ ຫຼັງຈາກນັ້ນແລ້ວ ແມ່ນໃຜທີ່ຕ້ອງການເຂົ້າໄປສຶກສາໃນຫ້ອງມີດຕິງເນາະ ຫຼືວ່າຫ້ອງ Google Meet ເນາະ, ຫ້ອງປະຊຸມໃນການສຶກສາກ່ຽວກັບການເທຣດຂອງເຮົາເນາະ, ໃຫ້ກົດເຂົ້າໄປຜ່ານລິງຕົວນີ້ໄດ້ເລີຍ. ກົດເຂົ້າໄປໄດ້ເລີຍເດີ້. ພໍເຮົາກົດເຂົ້າໄປປຸບເນາະ ກໍຈະເດ້ງມາໜ້າຕາແບບນີ້ໃຫ້ເຮົາເລີຍ. ເດ້ງມາໜ້ານີ້ເນາະ, ມັນກໍຈະໃຫ້ເຮົາຜູກກັບເມວຕົວໃດຕົວໜຶ່ງ ຫຼືຖ້າເຮົາບໍ່ຕ້ອງການໃຊ້ເມວນີ້ເນາະ, ເຮົາສາມາດກົດປ່ຽນໄດ້ເລີຍ. ກົດຕາມທີ່ແອນນາຊີ້ບອກໄດ້ເລີຍເດີ້. ກົດເຂົ້າໄປປຸບເນາະ, ມັນຈະໃຫ້ເຮົາໃຊ້ອັນ Meet ໂດຍທີ່ບໍ່ໃຊ້ບັນຊີກໍໄດ້ ຫຼືວ່າຈະເພີ່ມບັນຊີໃໝ່ກໍໄດ້ເນາະ, ຫຼືຈະຜູກກັບເມວຕົວໃດກໍໄດ້. ຫຼັງຈາກນັ້ນແມ່ນໃຫ້ເຮົາກົດເຂົ້າຮ່ວມໄດ້ເລີຍ, ປິດໄມປິດສຽງສຳເລັດແບບນີ້ເນາະ. ຖ້າວ່າຫ້ອງເຂົາເຈົ້າເປີດປະຊຸມຢູ່ ກໍຈະຂຶ້ນມາຫຼາຍໆຄົນຢູ່ໃນຫ້ອງປະຊຸມເລີຍ. ໂອເຄ ແລ້ວສຳລັບແມ່ນໃຜທີ່ວ່າກົດເຂົ້າໄປແລ້ວບໍ່ຜ່ານເນາະ, ກົດເຂົ້າໄປບໍ່ໄດ້ ແມ່ນໃຫ້ຄັດລອກເອົາພຽງລິງເດີ້, ໃຫ້ຄັດລອກເອົາຕົວນີ້ເນາະ. ໂອເຄ ຄັດລອກເອົາພຽງຕົວນີ້, ກົດຄັດລອກໄດ້ເລີຍ. ພໍເຮົາຄັດລອກໄດ້ແລ້ວເນາະ, ເຮົາກໍມາວາງໃສ່ໃນຈຸດໆນີ້ໄດ້ເລີຍ. ຫຼືຖ້າແມ່ນໃຜທີ່ຄັດລອກບໍ່ໄດ້ເນາະ, ກໍໃຫ້ພິມເອົາແຕ່ໂຕຫັ້ນມາໃສ່ໃນນີ້ໄດ້ເລີຍເນາະ, ພິມເອົາແຕ່ລະຫັດມາໃສ່ໃນນີ້ໄດ້ເລີຍ. ຫຼັງຈາກນັ້ນກົດຄຳວ່າເຂົ້າຮ່ວມໄດ້ເລີຍເດີ້. ໂອເຄ ພໍກົດເຂົ້າຮ່ວມແບບນີ້ເນາະ, ເຮົາກໍສາມາດປິດໄມປິດສຽງ ແລ້ວກໍກົດເຂົ້າຮ່ວມໄປແບບນີ້ໄດ້ເລີຍ. ກໍຖືວ່າການເຂົ້າຮ່ວມຫ້ອງປະຊຸມ ຫຼື ຫ້ອງ Google Meet ເນາະ ກໍຖືວ່າສຳເລັດເປັນທີ່ຮຽບຮ້ອຍ. ສ່ວນແມ່ນໃຜທີ່ມີຄຳຖາມຕົວໃດຄ້າງຄາ ກໍສາມາດຄອມເມັນໃຕ້ວິດີໂອນີ້ໄດ້ເລີຍເດີ້.